ດືອດຮ້ອນຫຼາຍ ເພາະວ່າຂະບວນ ຂະຫາງຂະບວນໄປຈຸກັນແລ້ວ ຄົນຫຼາຍ. ແລ້ວກະມີທາງຄອບຄົວຂອງແມ່ອອກ ທຽບ ວິລາ ແສນໄຊ ກົງສາ. ຂໍອະນຸຍາດເບິ່ງໃຫ້ແດ່ຂະໜ້ອຍ. ຈະເລີນພອນຍາດໂຍມ ປະນົມມືສະຫງົບດ້ວຍກາຍວາຈາ ຈະເລີນຈິດໃຈ ສາທຸ. ໃນໂອກາດຕໍ່ໄປ ຂ້ານ້ອຍຂໍກາບນະມັດສະການຍາທ່ານໃຫຍ່ ໄດ້ເປັນຕົ້ນສຽງບຸນ ຕົ້ນສຽງທຳ ນຳພາຄະນະສົງ ແລະ ການຈັດຕັ້ງຂັ້ນເມືອງ ເມືອງຈັນທະບູລີ ພ້ອມດ້ວຍຍາດໂຍມປະຊາຊົນລາວບັນດາເຜົ່າ ໄດ້ເຄົາລົບໄຫວ້ພະລັດຕະນະໄຕ ແລະ ສະມາທານຮັກສາສິນຫ້າເປັນອັນດັບສືບຕໍ່ໄປ ດ້ວຍຄວາມເຄົາລົບ ຂໍກາບອາລາທະນານິມົນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນຳພາໃນໂອກາດຕໍ່ໄປ ຂໍຈະເລີນພອນ. ໂອ້ ຖືວ່າເຮົາຈັດພາບນີ້ໄດ້ງາມຫຼາຍມື້ນີ້ເນາະ ເພາະວ່າອາດຕະມາໄດ້ຫຍັບຄະນະສົງຂຶ້ນມາເທິງ. ກົດດັນຄັກໆເດີ ອີ່ພໍ່ອີ່ແມ່ເດີ ບາງເທື່ອບາງທີດ້ວຍຄວາມທີ່ວ່າພໍ່ແມ່ອອກຕົນຍາດໂຍມຫຼົງຫຼາຍໄຟມາກຈັ່ງຊີ້ນະ ລະວັງເກາະ ກົ້ມລົງອີກຈັກໜ້ອຍໜຶ່ງ ເອົາ ຄ່ອຍໄປຄ່ອຍມາເດີ ສຳລັບເກີບ. Thank you, thank you, thank you. ເຈົ້າ ເຄນຢູ່ຜາໄຊເດີ ໂຍມພໍ່ ເອົາ. ສຳລັບ ຂໍໂທດຍາດໂຍມເດີ ສຳລັບການຕັ້ງຂະບວນແຫ່ ຫຼືວ່າວຽນ. ຕອນນີ້ກະຂະບວນເພິ່ນຈະເລີ່ມແຫ່ແລ້ວ ເຊິ່ງນຳໜ້າຂະບວນລະແມ່ນພະສົງ ໂດຍມີພະອາຈານມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງປະເທດລາວ. ຕອນນີ້ຂະບວນກໍໄດ້ເລີ່ມເຄື່ອນແລ້ວ ເລີ່ມເຄື່ອນແລ້ວ. ນີ້ກໍເປັນບໍລິເວນຢູ່ໃນທາງດ້ານພັດທະສິມມາຂອງວັດອິນແປງ. ປັດຈຸບັນນີ້ມວນຊົນກໍມາລໍຖ້າເພື່ອຮ່ວມຢູ່ໃນຂະບວນ, ປະຊາຊົນມາລໍຖ້າຮ່ວມໃນຂະບວນ. ສຳລັບຂະບວນຂອງທາງວັດດົງຕື້ກໍໄດ້ເດີນທາງເຂົ້າມາໃນວັດແລ້ວປັດຈຸບັນນີ້. ນີ້ແມ່ນເພິ່ນກຳລັງແຫ່ກັບຈາກວັດອີແປງມາວັດອົງຕື້. ປັດຈຸບັນນີ້ແມ່ນຂະບວນເພິ່ນແຫ່ກັບມາແຕ່ວັດອີແປງ ເພື່ອເຂົ້າມາສູ່ວັດອົງຕື້ ແລ້ວກໍເຮັດພິທີອີກ. ເພິ່ນກຳລັງເຂົ້າມາໃນວັດອົງຕື້ແລ້ວ. ຈະເລີນພອນໄດ້ປະເຄນເລີຍ